ສະບາຍດີ ບັນດາທ່ານຜູ້ຟັງທີ່ເຄົາລົບ, ເມື່ອເວົ້າເຖິງຄຳວ່າທະນາຄານ, ຄົນສ່ວນຫຼາຍຈະຄິດເຖິງສະຖານທີ່ຝາກຖອນເງິນ. ແຕ່ທ່ານຮູ້ບໍ່ວ່າມີທະນາຄານແຫ່ງໜຶ່ງທີ່ບໍ່ໄດ້ໃຫ້ບໍລິການປະຊາຊົນທົ່ວໄປ, ແຕ່ມີບົດບາດສຳຄັນທີ່ສຸດໃນການກຳນົດທິດທາງເສດຖະກິດຂອງຊາດ? ນັ້ນກໍຄືທະນາຄານແຫ່ງ ສປປ ລາວ ຫຼື ທຫລ ເຊິ່ງກໍຄືທະນາຄານກາງຂອງປະເທດ. ຖ້າຫາກປຽບເສດຖະກິດເປັນຮ່າງກາຍ, ກະຊວງການເງິນຄຸ້ມຄອງງົບປະມານ, ເຊິ່ງຄືແຜນການກິນຢູ່, ແຕ່ທະນາຄານແຫ່ງ ສປປ ລາວ ຄືຫົວໃຈທີ່ຄອຍສູບສີດເລືອດ, ເງິນ ໄປຫຼໍ່ລ້ຽງທົ່ວຮ່າງກາຍ ແລະ ຮັກສາລະບົບຕ່າງໆໃຫ້ມີສະຖຽນລະພາບ. ມື້ນີ້ ພວກເຮົາຈະມາເຈາະເລິກເຖິງຫ້າພາລະກິດຫຼັກຕາມຄວາມເປັນຈິງຂອງທະນາຄານແຫ່ງ ສປປ ລາວ. ພາລະກິດທີໜຶ່ງ ການບໍລິຫານຈັດການມູນຄ່າຂອງເງິນ, ວຽກງານນະໂຍບາຍເງິນຕາ. ນີ້ຄືພາລະກິດທີ່ສຳຄັນທີ່ສຸດ. ທຫລ ມີໜ້າທີ່ຮັກສາມູນຄ່າຂອງເງິນກີບໃຫ້ມີສະຖຽນລະພາບໂດຍການຄວບຄຸມອັດຕາເງິນເຟີ້. ເງິນເຟີ້ກໍຄືສະພາວະທີ່ສິນຄ້າແພງຂຶ້ນ, ເຮັດໃຫ້ເງິນຈຳນວນເທົ່າເດີມຊື້ຂອງໄດ້ໜ້ອຍລົງ. ທຫລ ຈະໃຊ້ເຄື່ອງມືນະໂຍບາຍເງິນຕາ ເຊັ່ນ ການປັບອັດຕາດອກເບ້ຍນະໂຍບາຍ, ການຊື້ຂາຍພັນທະບັດ ເພື່ອຄວບຄຸມປະລິມານເງິນໃນລະບົບເສດຖະກິດບໍ່ໃຫ້ມີຫຼາຍເກີນໄປຈົນເຮັດໃຫ້ເງິນເຟີ້ສູງ. ເປົ້າໝາຍສູງສຸດຄືການປົກປ້ອງກຳລັງຊື້ ແລະ ຮັກສາມູນຄ່າເງິນທ້ອນຂອງປະຊາຊົນ. ພາລະກິດທີສອງ ຜູ້ພິມ ແລະ ຈຳໜ່າຍເງິນກີບພຽງຜູ້ດຽວ, ການຄຸ້ມຄອງເງິນຕາ. ທະນາຄານແຫ່ງ ສປປ ລາວ ເປັນອົງການດຽວເທົ່ານັ້ນທີ່ມີສິດທາງກົດໝາຍໃນການພິມ ແລະ ນຳໃຊ້ເງິນກີບ ແລະ ພັນທະບັດ. ວຽກງານນີ້ປະກອບມີ ຄົ້ນຄວ້າ, ອອກແບບ ແລະ ພິມເງິນລຸ້ນໃໝ່ທີ່ມີລະບົບປ້ອງກັນການປອມແປງທີ່ທັນສະໄໝ, ການຄຸ້ມຄອງເງິນສົດ, ບໍລິຫານຈັດການການແຈກຢາຍເງິນສົດໄປສູ່ທະນາຄານທຸລະກິດຕ່າງໆ ໃຫ້ພຽງພໍຕໍ່ຄວາມຕ້ອງການຂອງປະຊາຊົນ. ການຄັດແຍກ ແລະ ທຳລາຍ, ເກັບກຳເງິນທີ່ເກົ່າ, ຂາດ ຫຼື ຊຳລຸດອອກຈາກລະບົບ ແລະ ທຳລາຍຖິ້ມຢ່າງເປັນລະບົບ. ພາລະກິດທີສາມ ຜູ້ປົກປ້ອງລະບົບການເງິນ, ການກວດກາທະນາຄານທຸລະກິດ. ທຫລ ເຮັດໜ້າທີ່ເປັນຜູ້ກຳກັບດູແລຂອງທະນາຄານທຸລະກິດທັງໝົດໃນລາວ ເຊັ່ນ BCEL, LDB, APB ແລະ ອື່ນໆ. ເພື່ອສ້າງຄວາມເຊື່ອໝັ້ນ ແລະ ປົກປ້ອງເງິນຝາກຂອງປະຊາຊົນ, ທຫລ ຈະອອກໃບອະນຸຍາດ, ພິຈາລະນາອອກ ຫຼື ຖອນໃບອະນຸຍາດດຳເນີນທຸລະກິດທະນາຄານ, ອອກກົດລະບຽບ, ກຳນົດກົດລະບຽບຕ່າງໆ ເຊັ່ນ ອັດຕາສ່ວນເງິນກອງທຶນຂັ້ນຕ່ຳ, ການຕັ້ງເງິນສຳຮອງ ເພື່ອໃຫ້ທະນາຄານມີຄວາມໝັ້ນຄົງ, ກວດກາ, ສົ່ງພະນັກງານເຂົ້າໄປກວດກາການດຳເນີນງານ ແລະ ສະຖານະທາງການເງິນຂອງທະນາຄານຕ່າງໆເປັນປະຈຳ. ນອກຈາກນີ້, ທຫລ ຍັງເປັນຜູ້ໃຫ້ກູ້ຢືມແຫ່ງສຸດທ້າຍທີ່ສາມາດໃຫ້ເງິນກູ້ແກ່ທະນາຄານທຸລະກິດທີ່ຂາດສະພາບຄ່ອງຊົ່ວຄາວ ເພື່ອປ້ອງກັນບໍ່ໃຫ້ເກີດວິກິດການໃນລະບົບທະນາຄານ. ພາລະກິດທີສີ່ ການບໍລິຫານຈັດການຄວາມຮັ່ງມີຂອງຊາດ, ວຽກງານເງິນຕາຕ່າງປະເທດ ແລະ ຄັງສຳຮອງ. ທຫລ ມີໜ້າທີ່ຄຸ້ມຄອງຄັງສຳຮອງເງິນຕາຕ່າງປະເທດຂອງຊາດ, ເຊິ່ງປຽບເໝືອນເງິນເກັບທ້ອນຂອງປະເທດໃນສະກຸນເງິນສາກົນ ເຊັ່ນ ໂດລາສະຫະລັດ, ບາດໄທ, ຢວນຈີນ ແລະ ຄຳ. ຄັງສຳຮອງນີ້ມີຄວາມສຳຄັນຫຼາຍເພາະ ໃຊ້ໃນການຊຳລະຄ່າສິນຄ້ານຳເຂົ້າທີ່ຈຳເປັນ ເຊັ່ນ ນ້ຳມັນເຊື້ອໄຟ, ຢາປົວພະຍາດ, ໃຊ້ໃນການຊຳລະໜີ້ສິນຕ່າງປະເທດ, ເປັນເຄື່ອງມືໃນການແຊກແຊງຕະຫຼາດ ເພື່ອຮັກສາສະຖຽນລະພາບຂອງອັດຕາແລກປ່ຽນເງິນກີບ. ພາລະກິດທີຫ້າ ກະດູກສັນຫຼັງຂອງທຸລະກຳ. ການຄຸ້ມຄອງລະບົບຊຳລະສະສາງ. ທຸກຄັ້ງທີ່ເຮົາໂອນເງິນຈາກທະນາຄານໜຶ່ງໄປຍັງອີກທະນາຄານໜຶ່ງ, ບໍ່ວ່າຈະຜ່ານຕູ້ ATM, ໂມບາຍແບັງຄິງ ຫຼື ຢູ່ເຄົາເຕີ, ການໂອນເງິນນັ້ນຈະຕ້ອງຜ່ານລະບົບກາງທີ່ເຊື່ອມຈອດທຸກທະນາຄານເຂົ້າຫາກັນ. ທຫລ ຄືຜູ້ຄຸ້ມຄອງ ແລະ ພັດທະນາລະບົບຊຳລະສະສາງແຫ່ງຊາດນີ້. ຕົວຢ່າງຄືລະບົບແລັບເນັດ. ເປົ້າໝາຍຄືເພື່ອຮັບປະກັນໃຫ້ການໂອນເງິນ, ການຊຳລະຄ່າສິນຄ້າ ແລະ ບໍລິການຕ່າງໆພາຍໃນປະເທດມີຄວາມວ່ອງໄວ, ປອດໄພ ແລະ ໜ້າເຊື່ອຖື, ເຖິງແມ່ນວ່າເຮົາຈະບໍ່ໄດ້ໄປໃຊ້ບໍລິການທີ່ທະນາຄານແຫ່ງ ສປປ ລາວ ໂດຍກົງ, ແຕ່ທຸກໆການຕັດສິນໃຈ ແລະ ການດຳເນີນງານຂອງ ທຫລ ລ້ວນມີຜົນກະທົບຕໍ່ຊີວິດປະຈຳວັນຂອງເຮົາທຸກຄົນ. ບໍ່ວ່າຈະເປັນລາຄາສິນຄ້າ, ຄ່າເງິນກີບໃນກະເປົາ, ຄວາມໝັ້ນຄົງຂອງເງິນຝາກໃນທະນາຄານ. ສະນັ້ນ, ທະນາຄານກາງຈຶ່ງເປັນອົງການທີ່ເປັນເສົາຫຼັກຄ້ຳປະກັນສະຖຽນລະພາບທາງການ ແລະ ເສດຖະກິດ, ຊຶ່ງເປັນປັດໄຈພື້ນຖານສູ່ຄວາມຈະເລີນຮຸ່ງເຮືອງຂອງປະເທດຊາດຢ່າງຍັ່ງຍືນ. ຫວັງວ່າຂໍ້ມູນທີ່ກ່າວມານີ້ຈະເປັນປະໂຫຍດບໍ່ຫຼາຍກໍໜ້ອຍ. ຢ່າລືມກົດໄລ, ກົດແຊ ແລະ ກົດຕິດຕາມ ເພື່ອບໍ່ໃຫ້ພາດຂໍ້ມູນທີ່ເປັນປະໂຫຍດ. ຂໍຂອບໃຈ.